ເລື່ອງນີ້ກໍ ເລື່ອງນີ້ ມາຖ້າເຕະບານ ຖ້າເຕະບານ ຖ້າເຕະບານກໍຖ່າຍເຄື່ອງແລ້ວບໍ່? ລືມເອົາໂສ້ງມາ ມີແຕ່ໂສ້ງສະລິບຄົນດຽວ. ອາດຈະຮອດ 14 ກຸມພາ ມາເຕະບົງເຕະບານ ຫ້າງເຄື່ອນ ເຊາະຂອງເຊາະເຄື່ອງໄປເຖາະແຟນ. ຈະເຊາະແຟນຈັ່ງໃດ? ແຟນກໍຍັງບໍ່ມີ ແຟນກູກໍຍັງບໍ່ມີ. ຈະເອົາເພື່ອເພີ່ມສາວ ເອົາງ່າຍໆເລີຍ ອີແຕະກູນີ້ຍັງ ໂອ້ຍ ອີແຕະນະສ່ຽວ ອີແຫບ ມາດາວ ອີແຫບ ອີແຫບ ເກີບກໍຍັງຂາດນະ ຊິຊື້ໄປເລີຍໃຫ້ຜູ້ສາວ ຊື້ຕົນເອງນີ້ກ່ອນນະແມ່. ຄືວ່າ ຕັ້ງດີ 14 ກຸມພາ ກຸມພາ ຄືຈະຮອດ 14 ກຸມພາແລ້ວ ເກີບ ບໍ່ມີອັນເທີແຟນເລີຍ. ແຟນຕົວນີ້ອີຕຸ້ຍໆມາກເລີຍລະ ມັນຢາກໄດ້ ມັນຢາກໄດ້ສະເຕບ ມັນຢາກໄດ້ດອກໄມ້ເລີຍ ມັນຢາກໄດ້ສະເຕບ. ເລີ ເຈ ເຈ 14 ກຸມພາຈະຮອດແລ້ວ 14 ກຸມພາແລ້ວ ຜູ້ສາວມຶງຊື້ເລີຍ ມຶງຊື້ເລີຍ. ຊື້ໂສ້ງນຸ່ງຍັງບໍ່ມີ ແລ້ວຜູ້ສາວກໍວ່າຢາກໄດ້ຕຸ່ມ ອັນນີ້ກູວ່າເຮົາຕ້ອງໄດ້ພິຈາລະນາ. ບໍ່ ເຈີນຳໂຕເລີຍ ນີ້ກໍຊິຊື້ກະຕຸ່ມໃຫ້ຜູ້ສາວ. ມີແຟນຈາກໜ້າຕາເຮົາ ຂີ້ຫຶຂີ້ຫານີ້ ບໍ່ຜ່ານ ເງິນກໍບໍ່ມີແລ້ວບັດນີ້. ບໍ່ແມ່ນ ຂະໜາດອັນນ້ຳຢາຈະມາປູກຜົມໃຫ້ຫົວໂບລານນີ້ກໍຍັງບໍ່ມີ. ຫົວລ້ານຄືສັງເຕີ ປໍໄຂ່. ຫົວໂລ້ນຄືແຕ່ປໍໄຂ່. ໜ້າຕາກໍເຫີບເຫີບ. ສອງສາມແສນ. ເອີ ເງິນຊື້ເກີບ ສອງສາມແສນ ເງິນຊື້ເກີບ 50 ພັນຕິດຕົວຍັງບໍ່ມີ. ມັນກໍວ່າແຟນມັນ ມັນກໍວ່າມາລັກຊີ້ໝູ່ໆ ຊີ້. ເຮີ້ຍ ກູວ່າເຮົາ ຊາເຮົາບໍ່ມີແຟນ ເຮົາໄປຈີບຜູ້ສາວໄປ. ເບື່ອແລ້ວ. ບ່ວງທີ່ມີແຟນ 14 ກຸມພາເດ້. ເອົ້າ ແລ້ວເຮົາຊິວ່າໄປຈີບຜູ້ສາວ 14 ກຸມພາ ແລ້ວເຮົາເລີກ ກຸມພາບໍ່ແມ່ນ ເນາະ ຢູ່ໂສດ ຢູ່ໂສດກໍບໍ່ເຫັນ ໂສດແອ້ງບໍ່ໄດ້ເສຍເງິນ. ໂສດໄອ້ນາຍມີແຟນ ໂສດນ້ຳນາຍມີແຟນ. ອົດ ອົດທົນຊະ ອົດທົນຊະ ຄົນມີແຟນ ອົດທົນ ຄົນມີແຟນອົດທົນ. ດຽວເລີຍກໍກະຊິຊ່ອຍໂຕ 500 ກາຍກູກໍໂສດມາ 14 ກຸມພາ. ປີນີ້ກໍຍັງໂສດ ປີນີ້ກໍຍັງໂສດ. ກູໂສດສຸປີ ສູຊິວ່າແນວເລີຍ. ກູບໍ່ມີ ວັນວາເລນທາຍ. ຕອນກູເກີດອອກທ້ອງແມ່ກູມາ ກູກໍວ່າກູມາຜູ້ດຽວນະ ເປັນຊິຕາຍ. ອ້າວ ຕອນເກີດອອກທ້ອງແມ່ມາ ກູກໍຍັງເກີດຄົນດຽວ ບໍ່ເຫັນຊິຕາຍ. ຄືໃສ່ກູເດີ ອັນນັ້ນເລີຍ ກູຊິມີເງິນໄປຊື້ ຊື້ສະລິບຄູ່ຊະ ກູວ່າບໍ່ແພງ. ບໍ່ຊື້ນີ້ມັນຖືກໆ ໂຕມີເງິນ ມັນຢາກໄດ້ກາຕູນສອງສາມແສນກໍລະ ຄັນໂຕບໍ່ຊື້ມັນ ມັນເລີກໂຕເລີຍ. ກູມີເງິນຢູ່ 1000 ກີບ ກູໄປຊື້ຟອຍຫົກຖ້ວຍ. ເອົາເບີແມ່ມັນ ມັນຈະເອົາບໍ່ຟອຍຫົກຖ້ວຍ ຟອຍລ້າງຖ້ວຍ. ສົມລົງຄິດໄອເດຍທີ່ມັນລາຄາບໍ່ແພງໃຫ້ກູ ລູກ ກູຈະຊື້ເລີຍຜູ້ສາວ. ຊື້ ເອົາເລີຍ ຊື້ເລີຍ ຊື້ເລີຍ. ສະລິບຄູ່ນະ ສະລິບຄູ່ນີ້ຕ້ອງແມ່ນສິບປາຍພັນ. ໂອ້ຍ ບໍ່ເອົາ 10 ພັນ ແພງ 30,000 ເດ້ສະລິບ. ໂອ້ຍ ກໍວ່າຊື້ອັນນັ້ນຊະ ມັນມີເງິນ 1000 ກີບ ຊື້ອັນເຂົາເອົາໄປເສີງອະ ໂອ້ຍ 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 ແມ່ນເລີຍກ່ອນນະ ເອີ ເລີຍກ່ອນ ແໜບສະລີ ແໜບສະລີ ເອີ ນຳເບີວັນ ນ້ຳຈິກຊັສມາເດີ. ຄິດອອກແລ້ວ ຊື້ໄປເລີຍ ຊື້ອົມຍິ້ມໄປໃຫ້ມັນ. ອົມຍິ້ມຕົວໜຶ່ງ ໂອ້ຍ ກູຫາມາຄົນເລກັນຈະເອົາອົມຍິ້ມ. ອ່ະ ມຶງມີເງິນ 1000 ກີບ ອົມຍິ້ມໄດ້ສອງຕົວ ມຶງກັບມັນ. ບໍ່ ມຶງໂສບໍ່ກິນ. ເອົາສະໂຕກສ່ຳເນຍ ເປັນແຟນດຽວວັນວາເລນທາຍ. ເອົາ ກູບໍ່ມີເງິນ ກໍຍັງວ່າຢູ່ເນາະ. ເອີ ແລ້ວກໍຄູວ່າມັນຢາກໄດ້ກາຕູນໂຕ. ເຮົາບໍ່ມີເງິນເດ້. ກໍມີແຕ່ຂາຍໂຕນີ້ແຫຼະ ຂາຍໂຕ ຂາຍເສື້ອ. ຟັງດີເດ້ ໄອ້ບອມເອີຍ ໄອ້ບອມເອີຍ. ບໍ່ມີເງິນ ໄອ້ບອມ. ອັນນີ້ຂາຍໄດ້ໜຶ່ງ ມັນຊິຂາຍໄດ້ຢູ່ປະມານ 2000. ອັນນີ້ຂາຍກະເປົາ ວ່າຊິໄດ້ໃສ່ຄໍນີ້ນະ. ກູໄດ້ມາຊື້ວຽດມາ. ໄອ້ວິວ ໄອ້ວິວຂາຍໃສ່ຄໍແລ້ວມັນຈະເອົາເຫຼືອມາຊື້. ມາກະເປົາກະຕົ້ມແລ້ວ ຊິໄດ້ໄປຊັກແກງ. ກູຂໍໄປປຶກສາວ່າເລີຍກໍຂອງເຮົານະ ສົມເພັດວ່າ. ເອີ ບໍ່ສົມເພັດໄດ້ເລີຍເນາະ. ກູກໍວ່າ ສົມເພັດ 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 ດຽວ ກູມີແນວໃຫ້ຖາມ. ມານີ້ ມີແນວຖາມ. ຄັນວ່າບໍ່ມີເງິນ ສ່ຽວເຮົາບໍ່ມີຂອງຂວັນວາເລນທາຍ. ກູບອກຄັນເດ້ ກູບອກສູວ່າແລ້ວ. ອັນເລີ ແນບສະດີ ແນບສະດີ ຜູ້ຍິງຂອງການຸ່ງ ຊື້ໄປເລີຍ. ໂອ້ຍ ມັນຕ້ອງຊື້ແນວແປກ ໆ ຕ້ອງລາຄາແພງໆນະ. ໂອ້ຍ ເຮົາ ສາວຈັ່ງຊິມັກເລີຍ. ມຶງກໍເບິ່ງສະພາບເຮົາ ເອົາ ມຶງກໍບອກຄວາມຈິງໃຈນຳເຂົາໄປ ອ້າຍມີປັນຍາຫາໃຫ້ນ້ອງໄດ້ສ່ຳນີ້ເດີ ມຶງກໍບອກເຂົາໂລດ. ພັນ ຫວຍຫົກຖ້ວຍໄດ້ມັນວ່າ ຫາເທື່ອລະ. ຊິກູຈະແນະນຳເດີ. ກູບໍ່ເຄີຍຊື້ໃຫ້ແຟນກູຈັກເທື່ອ ແລ້ວກູກໍບໍ່ເຄີຍເຫັນຄູ່ບ່າວສາວເຂົາຊື້ອັນດຽວຈັກເທື່ອ. ມີແຕ່ບອກຊື່ໆນະເນາະ. ຊື້ຝອຍລ້າງຖ້ວຍນະດີແລ້ວ. ຝອຍລ້າງຖ້ວຍ. ມຶງເບິ່ງແມ ບໍ່ມີໃຜຊື້ໃຫ້ຈັກເທື່ອແລ້ວນີ້. ເອົາ ບາດນີ້ມີໄອເດຍເລີຍ. ມຶງມີໄອເດຍບໍ່ ມຶງວ່າ? ຊື້ໄປເລີຍ. ບໍ່ຈຳເປັນຕ້ອງຊື້ນະ ກໍຕ້ອງບອກຄວາມຈິງໃຈ ເອີ ຂ້ອຍຮັກເຈົ້າເດີ. ບໍ່ ອັນນີ້ຕິ ຂ້ອຍຮັກເຈົ້າເດີ. ມັນກໍເນື່ອງໃນໂອກາດໃນວັນນີ້ ເຮົາຕ້ອງຊື້ໃຫ້ຢູ່ແລ້ວ. ໃນໃຈຂອງຂ້ອຍມີໃຫ້ເຈົ້າຄົນດຽວເດີ. ອັນນີ້ກໍໄດ້. ນັ້ນຄືຮູບນັ້ນນີ້ດອກ. ໂອ້ ມຶງເຮັດຊິ ຫົວໃຈບ້ານສູແນວນີ້. ໄອເດຍກູນີ້ມັນສຸດຍອດສຸດ ກູເຄີຍເຮັດ ມັນອົມຍິ້ມສອງຄົນ. ເອີ ວ່າອັນນີ້ແມ່ນ ບອກຄວາມຈິງໃຈ. ບອກຄວາມຈິງໃຈ ບໍ່ມີເພີ້ເຮີເນາະ. ເອີ ບໍ່ມີ ກະຈອກ. ອ້າຍສົມເພັດວ່າຝອຍລ້າງຖ້ວຍ. ອ້າຍສົມເພັດ. ເອີ ມຶງເກ ມຶງເອົາເລີຍ. ອ້າຍສົມເພັດເອົາຝອຍລ້າງຖ້ວຍເນາະ. งั้ນຂໍເອົາສະໄລເຮົາຊະ. ສະໄລນີ້ ສະໄລ ເອົາເສີຝອຍລ້າງຖ້ວຍ ຊື້ຝອຍລ້າງຖ້ວຍກັບສະໄລ. ມຶງເກ ກີຊາ ກີຊາ. ອັນແນວກັນກໍ ອັນເຂົາວ່າດອກໄມ້ສີ່ດອກນະ. ສີ່ດອກ. ດອກໄມ້ສີ່ດອກ. ສອງ ສີ່ ຫ້າ. ເງິນມັນບໍ່ພໍຊື້ດອກໄມ້ສີ່ດອກ. ມັນບໍ່ພໍຕອນນີ້ເນາະ ເງິນບໍ່ພໍ. ດອກດຽວໄດ້ຕິເນາະ. ເງິນບໍ່ພໍ. ດອກໄມ້ດອກດຽວກໍພໍ. ເງິນບໍ່ພໍ. ເບິ່ງແຕ່ເກີບ. ຄັນໄປນຳບ້ານນັ້ນເອດມັນ ເບິ່ງແຕ່ເກີບນີ້. ໃຈ. ເອີ ແມ່ນແລ້ວນະ ກູວ່າ ຫຼືວ່າຈະເອົານັ້ນໃຫ້ກໍໄດ້ ເອົາດອກໄມ້ດອກດຽວໃຫ້ກໍໄດ້ນະ. ໄອດີກູສຸດຍອດໄປເລີຍ. ໄອດີ ໄອເດຍ. ມາຫຼິ້ນເກມ ມາຫຼິ້ນເກມ. ບໍ່ແມ່ນຫຼິ້ນເກມ ໄອດີເລີຍ ໄອເດຍດີວ່າ. ມຶງເລີກຊະ. ໂອ້ ໄອດີ ກູບໍ່ເຄີຍໄດ້ຍິນຈັກເທື່ອ. ລົບເປັນແຖວ ເອັດເລີ ໄອ ໄອເດຍ ມຶງກໍເວົ້າຊິ ໄອເດຍ. ໂອ້ຍ ເອີຍ ເອົາມາຢືນລຳດຽວພີ້ດູ. ໂອ້ຍ ຄືວ່າກູ ສຸດເດນັ້ນເລີຍ ເກີບນະ ຊິໄປເຮືອນ ເກີບ. ເອີ ໂອ້ຍ ບັກສົມເພັດເອີຍ ກູຫຼົງເອົາມຶງນະ. ຊິບອກໄອດີເຂົາກໍບອກ. ກູຊິໄປເຮືອນລະ. ໂຊກດີສ່ຽວເອີຍ ໂຊກດີແລ່ນກັນທາງ. ຂອບໃຈສຳລັບຝອຍລ້າງຖ້ວຍ. ໄອເດຍດີໆ ຝອຍລ້າງຖ້ວຍ. ເອີ ບໍ່ແມ່ນ ເອົາອັນປາກັງໃຫ້ມັນນະ. ຜູ້ສາວເກີນ ໂອ້ ວັນໂຮງຮຽນເຮົາແນ່ນອນ. ຢ່າໄປສົນເຖາະ ບໍ່ມີຜູ້ໃດຊື້. ເງິນຊິຊື້ເຂົ້າກິນຊື້ເກີບຍັງບໍ່ມີ ໄປສົນນຳຜູ້ສາວ. ກູຂໍເວລາ ກູຂໍເວລາໄປຄິດຜູ້ດຽວກູໄປ. ແຍກຍ້າຍແລ້ວສູ ແຍກຍ້າຍ. ໄປເຖາະ ພວກສຽງຜູ້ສາວອີ່ນັ້ນກໍເຍີດີ. ວັນສຸກແລ້ວກໍກັບເຮືອນແລ້ວສູ. ໄປ ແຍກຍ້າຍ ແຍກຍ້າຍ. ວ່າສູ ໄປບໍ່ເຮົາກິນຊາ ຜູ້ສາວ. ແຍກຍ້າຍໄປສູ. ໄປ ແຍກຍ້າຍ ແຍກຍ້າຍ ມຶງໄປເດີ. ຍັງຊິຮອດວັນທີ 14 ກຸມພາ ສຸດໂຕແຍກຍ້າຍ ບໍ່ເຫັນອີດູຄົນມີແຟນເດ້ບໍ່? ເປັນອັນນັ້ນກໍ ຊື້ຂອງຂວັນໃຫ້ແຟນ ຊື້ຂອງຂວັນໃຫ້ແຟນ. ກູກໍມີປັນຍາຢູ່ເນາະ ຊື້ເຄື່ອງນຸ່ງກໍຮອດບໍ່ມີ ຊື້ຂອງກິນ ເງິນໃສ່ນ້ຳມັນລົດກັບບ້ານຍັງບໍ່ມີ. ໂອ້ຍ ມາຊື້ເລີຍ ມຶງມີເຂັມນ້ຳມັນລົດກໍໝົດ ກັບບ້ານກິນແນວເດີ. ໄປ ທາງເຂົາລະໂຕ F ຊິຫັກນະ ໂຕ E ຊິຫັກ. ໂອ້ຍ ບໍ່ໄປບໍ່? ຈິງໆ ກໍມີຢູ່ນະ ສົມມຸດວ່າຂ້ອຍຊື້ຜູ້ສາວນີ້ ກໍບໍ່ຢາກຊື້ ວ່າເຮົາບໍ່ມີແຟນຊິຊື້ ເພາະວ່າເຮົາບໍ່ມີ